ຄືນ້ອງເມກຫັ້ນເກີດອຸບັດຕິເຫດເນາະ ລົດມໍເຕີໄຊລົ້ມເນາະ ຖືກບາດເຈັບຢູ່ໃນບໍລິເວນຕີນ ພໍ່ແມ່ພີ່ນ້ອງເນາະ. ອັນນີ້ເປັນຮູບເທົ້າເນາະ ຮູບຕີນຫັ້ນນະ. ກະຂໍອະນຸຍາດພໍ່ແມ່ພີ່ນ້ອງ ປາດໂທ້ ຮອຍບາດນີ້ບໍ່ທຳມະດາເນາະ. ໂທ້ ພໍ່ແມ່ພີ່ນ້ອງ ມາພົບມາພໍ້ກັນໃນມື້ນີ້ເນາະ ເປັນຕອນດຶກຕອນດື່ນແລ້ວລະເນາະ. ຕອນນີ້ເປັນເວລາຢູ່ທີ່ 22 ໂມງປາຍ 7 ນາທີເນາະ. ໂທ້ໆ ພໍດີມາຢູ່ທີ່ໂຮງງານນ້ຳດື່ມຂອງເຮົາເອງເນາະ. ພໍດີມາເປີດນ້ຳໃສ່ອຸງເກັບນ້ຳໄວ້ຫັ້ນນະເນາະ. ກ່ອນອື່ນກະທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະຢູ່ໃນປະເທດ ຕ່າງປະເທດເນາະ. ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ກະດົນເຕີບທີ່ບໍ່ໄດ້ຖ່າຍຄລິບໃຫ້ກັບພໍ່ແມ່ພີ່ນ້ອງເນາະ ຮັບຊົມນຳກັນ ບໍ່ໄດ້ເຂົ້າມາທັກທາຍສະບາຍດີກັນຫັ້ນນະ. ກະມື້ນີ້ຫັ້ນ ມີເຫດ ພໍ່ແມ່ພີ່ນ້ອງເນາະ ມີເຫດສຸດວິໄສເກີດຂຶ້ນຫັ້ນນະ. ບ່າວລີກະບໍ່ຮູ້ຊິເຮັດແນວໃດ ພໍ່ແມ່ພີ່ນ້ອງເນາະ. ໂທ້ໆ ເລື່ອງມັນເກີດຂຶ້ນແບບນີ້ຫັ້ນນະເນາະ. ກະມັນດຶກມັນດື່ນແດ່ແລ້ວຫັ້ນນະ ພໍ່ແມ່ພີ່ນ້ອງ. ພໍດີນ້ອງເມັກ ພໍ່ແມ່ພີ່ນ້ອງ ນ້ອງເມັກກັບບ້ານເນາະ. ພໍດີທ້າຍເດືອນເນາະ ທ້າຍເດືອນ 10 ເນາະ ທ້າຍເດືອນຕຸລາ ກະໄດ້ຮັບເງິນເດືອນເປັນທີ່ຮຽບຮ້ອຍເນາະ. ແລ້ວນ້ອງເມັກກະບອກກັບບ່າວລີເອງເນາະວ່າເພິ່ນນັ້ນຈະກັບບ້ານເນາະ ຈະກັບບ້ານຊື້ເຄື່ອງຊື້ຂອງເມືອຝາກແມ່ຫັ້ນນະ ແລ້ວກໍຈະເອົາເຄື່ອງທີ່ຜູ້ໃຫຍ່ໃຈບຸນສົ່ງມາຫັ້ນ ເມືອໃຫ້ແມ່ພ້ອມເນາະ. ກະຕົກມາວັນທີ 1 ວັນທີ 1 ເດືອນ 11 ພໍ່ແມ່ພີ່ນ້ອງ ນ້ອງເມັກກະໃຫ້ຄົນມາຮັບເນາະ. ນ້ອງເມັກຮັກໂທເອົາໝູ່ເອົາຄູ່ຫັ້ນແຫຼະມາຮັບເນາະ ເພາະວ່າບ່າວລີກໍບອກແລ້ວ ບ່າວລີຫັ້ນບໍ່ທັນຈະໄປສົ່ງຫັ້ນນະ ເພາະວ່າບ່າວລີກໍໄປສົ່ງນ້ຳທຸກມື້ເລີຍ ພໍ່ແມ່ພີ່ນ້ອງເນາະ ບໍ່ມີເວລາທີ່ຈະໄປເຮັດແນວອື່ນເລີຍຫັ້ນນະ. ກະຂະໜາດຄລິບກໍຍັງບໍ່ໄດ້ລົງ ພໍ່ແມ່ພີ່ນ້ອງເນາະ ກໍຄົງຈະເຂົ້າໃຈກັນດີ. ກະນ້ອງເມັກກໍວ່າຈະເມືອບ້ານເອົາເງິນເດືອນເມືອໃຫ້ແມ່ແດ່ ແລ້ວກໍຊື້ເຄື່ອງຊື້ຂອງເມືອແດ່ ແລ້ວກໍເອົາເຄື່ອງທີ່ຜູ້ໃຫຍ່ໃຈບຸນສົ່ງມາເມືອໃຫ້ແມ່ແດ່ນະ. ກະບ່າວລີກະອະນຸຍາດໃຫ້ເມືອເນາະ ເມືອໃນວັນທີ 1 ເດືອນ 11 ເນາະ. ກະຜ່ານໄປຈັກມື້ ມື້ນີ້ເປັນວັນທີ 3 ເນາະ ວັນທີ 1 2 3 ມື້ນີ້ເປັນມື້ທີ 3 ພໍ່ແມ່ພີ່ນ້ອງ. ນ້ອງເພິ່ນວ່າໄປຢູ່ປະມານ 3-4 ມື້ກະຈະກັບມານະ ແລ້ວກະໄປພັກຜ່ອນພ້ອມຫັ້ນແຫຼະເນາະ. ກະເຮົາກະໂອເຄ ບໍ່ມີບັນຫາເນາະ ຢູ່ທາງນີ້ກະເຖິງວ່າຈະຂາດແຄນຄົນໄປ ກະໃຫ້ທາງນ້ອງຈຳນ້ອງເຫຼືອມັນຊ່ວຍເນາະ ຊ່ວຍວຽກທີ່ວ່າອັນໃດມັນບໍ່ຖ້ວງບໍ່ທັນຫັ້ນນະ ກະຜັດປ່ຽນຊ່ວຍກັນໄປເນາະ. ແຕ່ວ່າແຕ່ກີ້ນີ້ ພໍ່ແມ່ພີ່ນ້ອງ ບ່າວລີມາທີ່ໂຮງງານນ້ຳດື່ມນີ້ ນ້ອງເມັກໂທມາເນາະ ນ້ອງເມັກໂທມາວ່າລົດລົ້ມຫັ້ນນະ ລະຫວ່າງທີ່ຈະກັບມາພີ້ເນາະ ໂດຍທີ່ວ່າໃຫ້ໝູ່ມາສົ່ງຫັ້ນແຫຼະເນາະ ແຕ່ວ່າຍັງບໍ່ໄດ້ອອກຈາກບ້ານຊ້ຳເນາະ. ລົ້ມຢູ່ປະມານກາຍເຮືອນເລີດມາໜ້ອຍໜຶ່ງ ກາຍເຮືອນນ້ອງເລີດຫັ້ນນະມາໜ້ອຍໜຶ່ງເນາະ ເພາະວ່ານ້ອງເມັກຫັ້ນຕິດຕໍ່ເອົາໝູ່ເອົາຄູ່ຫັ້ນມາສົ່ງໃຫ້ຫັ້ນນະ ມາສົ່ງເພິ່ນເນາະ ເພາະວ່າທີ່ໄປສົ່ງໄປໆມາໆ ບໍ່ແມ່ນວ່າໄປຟຣີໆເດ້ ພໍ່ແມ່ພີ່ນ້ອງ ກໍຄືເພິ່ນເອົາອັນຄົນໜຶ່ງ 250,000 ກີບເນາະ ຕາມທີ່ນ້ອງເມັກກັບນ້ອງຈຳ ນ້ອງຈຳກັບນ້ອງເຫຼືອມເຄີຍໄປເຄີຍມານະ. ອອກຈາກໂຮງງານນ້ຳດື່ມຂອງບ່າວລີເນາະ ໄປຫາບ້ານຂອງນ້ອງເມັກ ນ້ອງເມັກ ນ້ອງຈຳ ນ້ອງເຫຼືອມ ຢູ່ບ້ານດຽວກັນເນາະ. ເພິ່ນຈະເອົາຢູ່ທີ່ 250,000 ກີບເນາະ 250,000 ກີບ ເບິ່ງຈະຖືກຈັກບາດເນາະ 250,000 ກີບ 384 ບາດ ພໍ່ແມ່ພີ່ນ້ອງເນາະ 384 ບາດ ຖືວ່າ ໂອ້ ບໍ່ທຳມະດາ ພໍ່ແມ່ພີ່ນ້ອງ ແພງເຕີບເນາະ. ຖ້າເຮົາເຕີມນ້ຳມັນລົດກໍປະມານ 50,000 ກີບບໍ່ໝົດເນາະ ຕາມທີ່ບ່າວລີເຄີຍໄປເຄີຍມານະ. ແຕ່ວ່າຫົນທາງມັນອາດຈະລຸກລັງແດ່ ມັນບໍ່ດີເນາະ ເສັ້ນທາງອາດຈະລຳບາກເນາະ. ບ່າວລີເຄີຍຖາມວ່ານ້ອງຈຳກັບນ້ອງເຫຼືອມເນາະ ນ້ອງເພິ່ນກໍຕອບວ່າ ຄົນຢູ່ບ້ານເພິ່ນຫາກເອົາແບບນີ້ເປັນປົກກະຕິນະ ລາຄາມັນຢູ່ທີ່ສ່ຳນັ້ນນະ. ບ່າວລີກໍຕົກໃຈເດ້ ພໍ່ແມ່ພີ່ນ້ອງ ແບບເຮັດວຽກນຳເຮົາເນາະ ເດືອນໜຶ່ງໄດ້ແຕ່ 2 ລ້ານກີບຫັ້ນນະ 2 ລ້ານກີບ ແລ້ວກໍໄປບ້ານເນາະ ໄປ 250,000 ກັບມາ 250,000 ໝົດໄປ 500,000 ກີບເນາະ ເຫຼືອເງິນແຕ່ 1,500,000 ກີບຫັ້ນນະ. ບ່າວລີກໍພະຍາຍາມບອກນ້ອງຫັ້ນແຫຼະ ທັງສາມຄົນເລີຍວ່າບໍ່ຕ້ອງກັບໄປກັບມາຫຼາຍຫັ້ນນະ ແບບມັນກໍສິ້ນເປືອງເນາະ. ແມ່ນຢູ່ວ່າຄິດຮອດຄິດເຖິງນະ ມີຄົນຢູ່ບ້ານພຸ້ນມາ ເຮົາກໍຝາກເຄື່ອງຝາກຂອງເມືອເອົາ 2-3 ເດືອນເມືອເທື່ອໜຶ່ງເນາະ. ອັນນີ້ມັນຈະເປັນການທີ່ວ່າເຊບເງິນຂອງຕົວເອງໄປພ້ອມຫັ້ນນະເນາະ. ແຕ່ວ່ານ້ອງເມັກກໍວ່າຢາກເມືອ ນ້ອງເມັກເມືອມາໄດ້ປະມານເດືອນປາຍ ເດືອນປາຍນີ້ເນາະ ເກືອບ 2 ເດືອນນີ້ແຫຼະເນາະ. ກໍເລີຍວ່າຢາກເມືອນະ ແຕ່ວ່າຫົນທາງນີ້ຍອມຮັບວ່າມັນລຸກລັງ ມັນເປັນດອຍເນາະ ດອຍສູງຊັນ ແລ້ວກໍເປັນທາງທີ່ວ່າບໍ່ດີກັນເລີຍແຫຼະເນາະ. ຖ້າຫາກວ່າຂັບລົດບໍ່ຊຳນິຊຳນານກໍຫັ້ນແຫຼະ ລົ້ມໄດ້ ພໍ່ແມ່ພີ່ນ້ອງເນາະ ເຮັດໃຫ້ເກີດອຸບັດຕິເຫດນະ. ແສດງວ່າມື້ນີ້ກໍນ້ອງເລີດກັບນ້ອງເມັກເນາະ ໂທມາວ່າເກີດອຸບັດຕິເຫດລົດລົ້ມ ລົດຈັກລົ້ມ ພໍ່ແມ່ພີ່ນ້ອງ ກໍໂທມາຫາບ່າວລີນີ້ແຫຼະ. ມີສອງເລື່ອງເດ້ ພໍ່ແມ່ພີ່ນ້ອງ ນ້ອງເມັກນະ ກັບໄປບ້ານປຶບ ໂທມາຫາບ່າວລີ ກໍຄືແບ້ຫັ້ນຕາຍ ແບ້ຫັ້ນເປັນແບ້ທີ່ບ່າວລີຊື້ໃຫ້ກ່ອນໜ້ານັ້ນພຸ້ນນະເນາະ 2-3 ປີນະ ຖືກເພິ່ນຍິງ ແບ້ໄປເຂົ້າສວນຂອງຄົນອື່ນ ແລ້ວເພິ່ນຫັ້ນຍິງຕາຍເນາະ. ບ່າວລີກໍໃຫ້ຄຳແນະນຳທາງນ້ອງເມັກ ເພາະວ່ານ້ອງເມັກຫັ້ນໂທມາປຶກສານຳບ່າວລີນະ. ກໍບ່າວລີກໍວ່າຊິເຮັດແນວໃດ ແນວມັນເກີດຂຶ້ນແລ້ວເນາະ ກໍມີແຕ່ວ່າຄົນຢູ່ເຂດນັ້ນເນາະ ຢູ່ເຂດດອຍນະ ບ່າວລີທີ່ເຄີຍເຫັນເນາະ ເຄີຍເຫັນທີ່ຜ່ານມານະ ເພິ່ນຈະເຮັດເປັນພູດ ເປັນພູດ ເປັນພູດ ແລ້ວກໍຂາຍນະເນາະ ເພື່ອໄດ້ເງິນມາຈຸນເຈືອຄອບຄົວນະ. ບ່າວລີກໍແນະນຳໃຫ້ນ້ອງເມັກຫັ້ນເຮັດແບບນັ້ນເນາະ ແຕ່ບໍ່ຮູ້ວ່າຈະເຮັດຫຼືບໍ່. ແລ້ວກໍມາມື້ນີ້ເນາະ ວັນທີ 3 ເດືອນ 11 ກໍໂທມາ ພໍ່ແມ່ພີ່ນ້ອງ ນ້ອງເມັກໂທມາ ແຕ່ວ່າສັນຍານມັນບໍ່ດີ ພໍ່ແມ່ພີ່ນ້ອງ ລົມກັນກໍບໍ່ເຂົ້າໃຈ ອືອັກເນາະ. ແຕ່ວ່າກໍເລີຍວ່າວອຍສຽງໄປຫາກັນເອົາເນາະ. ຫຼັງຈາກທີ່ນ້ອງເມັກໂທມານະ ບ່າວລີລົມບໍ່ເຂົ້າເລື່ອງ ກໍເລີຍວ່າແຊັດໄປຖາມເນາະ. ຖ້າວ່າບໍ່ມີຄົນແລ້ວຄ່ອຍເອົາ ຕອນນີ້ຍັງບໍ່ເອົາເທື່ອ. ເບິ່ງ ແນ່ໆໆ ນ້ອງລົມລົດ ຂັບລົດນຳເຂົາ ເຂົາພາລົງ ດຽວນີ້ບໍ່ໄດ້ລົງ. ກໍຄືນ້ອງເມັກແຊັດມາບອກວ່າຂີ່ລົດລົ້ມເນາະ ຂີ່ລົດລົ້ມ. ອັນຮູບນີ້ບໍ່ຮູ້ວ່າຢູທູບມັນຈະໃຫ້ເອົາລົງບໍ່ ພໍ່ແມ່ພີ່ນ້ອງ. ຮູບອັນນີ້ເປັນ ຂໍອະນຸຍາດເດີພໍ່ແມ່ພີ່ນ້ອງ ກໍຄືເປັນຮູບທີ່ນ້ອງເມັກໄດ້ຮັບບາດເຈັບຫັ້ນນະເນາະ. ອັນນີ້ເປັນຮູບເທົ້າເນາະ ຮູບຕີນຫັ້ນນະ. ກະຂໍອະນຸຍາດພໍ່ແມ່ພີ່ນ້ອງ ປາດໂທ້ ຮອຍບາດນີ້ບໍ່ທຳມະດາເນາະ ບາດຫຼາຍພໍສົມຄວນເດ້. ແລ້ວບ່າວລີກໍແຊັດຕໍ່ໄປເນາະ. ແມ່ນ້ອງຄືວ່າຊິລົງຕອນຄ່ຳຕອນຄືນກໍລົງ. ໂອ້ ນ້ອງຍັງບໍ່ມາຕອນເວັນ ເອົາຊັ້ນນະ. ບອກວ່ານ້ອງລົ້ມລົດ ຂີ່ລົດນຳເຂົາ ພາລົງ. ດຽວນີ້ນ້ອງຢູ່ເຮືອນແລ້ວຕິ? ໂດຍ ດຽວນີ້ຢູ່ເຮືອນ ແລ້ວອ້າຍອອກມາເບິ່ງນ້ອງແດ່. ອ້າຍກໍຢາກເມືອເມັກ ແຕ່ວ່ານ້ອງກໍຮູ້ເນາະ ວຽກອ້າຍໄປສົ່ງນ້ຳທຸກມື້ທຸກມື້ນະ ບໍ່ຊ່າງຊິເມືອ. ເປັນແນວໃດ ເຈັບຫຼາຍອະ ບາດເຕັມຕີນນີ້ ເຈັບບ່ອນໃດອີກ? ແມ່ນແລ້ວ. ຈົ້າພາໄປໂຮງໝໍຢູ່ຄິວໂລມຫັ້ນແມ່ເມັກ ໃຫ້ເຂົາເຈົ້າເບິ່ງໃຫ້ກ່ອນແມ່ ວ່າເປັນແນວໃດຫັ້ນນະ. ນ້ອງກໍໄປແລ້ວ ຢູ່ຄິວໂລມ ເລືອດອອກບໍ່ເຊົາເລີຍ ເລືອດກໍອອກ ເລືອດນີ້ບໍ່ເຊົາເທື່ອ. ນ້ອງກໍບໍ່ໄດ້ຂັບລົດ ແຕ່ຂັບນຳເຂົາ ເຂົາພາລົງ ແລ້ວເຂົາກໍໜີ. ໝໍວ່າຈັ່ງໃດ? ນ້ອງໄປຫາໝໍຢູ່ຄິວໂລມນະ ເຂົາເຈົ້າວ່າຫັກບໍ່ຫັກຕິ ເຂົາເຈົ້າກໍຊິບອກຢູ່ຕິ. ໝໍວ່າຈັ່ງໃດນ້ອງ? ຈັ່ງນີ້ພໍ່ແມ່ພີ່ນ້ອງເນາະ ຢູ່ບ້ານຂອງນ້ອງເມັກຫັ້ນນະ ມັນບໍ່ມີໂຮງໝໍເນາະ ບໍ່ມີສຸກສາລາ ແຕ່ວ່າຖັດໄປໜ້ອຍໜຶ່ງເປັນບ້ານຄິວໂລມ. ບ້ານຄິວໂລມນີ້ມີໂຮງໝໍນ້ອຍຢູ່ຫັ້ນນະ. ບ່າວລີກໍເລີຍແນະນຳວ່າ ໃຫ້ນ້ອງເມັກຫັ້ນ ໃຫ້ຄົນໃນບ້ານຫັ້ນນະ ພານ້ອງເມັກໄປເນາະ ແຕ່ວ່ານ້ອງເມັກວ່າໄປແລ້ວ ໄປໂຮງໝໍຢູ່ຄິວໂລມແລ້ວ ແລ້ວກໍໝໍໃຫ້ຢາມາ ແລ້ວກໍບໍ່ມີການຫຍິບການຫຍັງດອກເນາະ ແຕ່ວ່ານ້ອງເມັກວ່າເຈັບ ຢ້ານມັນຫັກຫັ້ນນະ. ແຕ່ບ່າວລີກໍບໍ່ຮູ້ວ່າຈະເຮັດແນວໃດພໍ່ແມ່ພີ່ນ້ອງ ແຕ່ວ່າໝໍຫັ້ນວ່າບໍ່ເປັນຫຍັງເນາະ ຕາມທີ່ນ້ອງເມັກເລົ່າໃຫ້ຟັງ ແຕ່ວ່າເລືອດຫັ້ນໄຫຼບໍ່ຢຸດຫັ້ນນະ ໄປມີແຕ່ເພິ່ນໃສ່ຢາ ແລ້ວກໍເອົາຢາໃຫ້ກິນ ແລ້ວກໍກັບເນາະ ບໍ່ໄດ້ຫຍິບບໍ່ໄດ້ຫຍັງຫັ້ນນະ. ກໍໂທມາຫາ ແຊັດມາຫາບ່າວລີກໍຈະປະມານນີ້ພໍ່ແມ່ພີ່ນ້ອງ. ບ່າວລີກໍບໍ່ຊ່າງຈະໄປເດ້ພໍ່ແມ່ພີ່ນ້ອງ ເພາະວ່າຕອນນີ້ມັນກໍເດິກກໍດື່ນແລ້ວເນາະ ຕອນນີ້ 22 ໂມງ 18 ເນາະ ກໍເດິກກໍດື່ນແລ້ວນະ ໄປກໍບໍ່ໄດ້ຫັ້ນນະ ມັນມືດມັນຄ່ຳຫັ້ນນະ. ອີກຢ່າງນ້ອງເມັກກໍຈະລົງມາຕອນຄ່ຳແດ່ເນາະ ບ່າວລີກໍໄດ້ເວົ້າໃຫ້ໜ້ອຍໜຶ່ງວ່າຕອນຄ່ຳຕອນຄືນນະ ບໍ່ຢາກໃຫ້ເດີນທາງເນາະ ຢາກໃຫ້ມາຕອນຮຸ່ງຕອນແຈ້ງເອົາ ມັນຈຶ່ງປອດໄພຫັ້ນນະ. ແຕ່ຕອນນີ້ກໍໄດ້ເກີດຂຶ້ນແລ້ວ ກໍບໍ່ມີຫຍັງທີ່ຈະຍ້ອນໄປແກ້ໄຂມັນໄດ້ ກໍມີແຕ່ໃຫ້ນ້ອງເມັກຫັ້ນຮັກສາຕົວຢູ່ບ້ານເນາະ. ກໍລອງຟັງຂ່າວເບິ່ງວ່າມື້ອື່ນຈະເປັນແນວໃດ ເພາະວ່າບ່າວລີໄດ້ບອກນ້ອງເມັກວ່າມື້ອື່ນເປັນແນວໃດ ໂທມາບອກທາງອ້າຍ ທາງບ່າວລີແດ່ຫັ້ນນະ. ນ້ອງເມັກກໍວ່າ ໂອເຄ ໂອເຄ ດຽວມື້ອື່ນເປັນແນວໃດຈະໂທແຈ້ງອີກເທື່ອໜຶ່ງ ສຳລັບອາການເນາະ ທີ່ຖືກລົດລົ້ມນະ. ສ່ວນວ່າຜູ້ລົ້ມຫັ້ນກໍຄືຂີ່ລົດລົ້ມປຶບເນາະ ເພິ່ນກໍກັບບ້ານເລີຍ ເປັນຄົນຕ່າງບ້ານເນາະ ເປັນຄົນຕ່າງບ້ານ ຢູ່ໄກເດ້ ບ້ານມົກປາໄລນີ້ໄກ ພໍ່ແມ່ພີ່ນ້ອງ. ບ່າວລີເຄີຍໄປເທື່ອໜຶ່ງ ໄປກໍ ໂອ້ໂທ້ ເສັ້ນທາງໄກເນາະ ແລ້ວກໍບໍ່ມີໄຟຟ້າ ບໍ່ມີນ້ຳປະປາພ້ອມເນາະ ສຳລັບບ້ານນັ້ນນະ. ກໍບໍ່ຊ່າງຈະເຮັດແນວໃດ ກໍລອງລໍຟັງຂ່າວເບິ່ງມື້ອື່ນ ພໍ່ແມ່ພີ່ນ້ອງ ວ່າຈະເປັນແນວໃດເນາະ. ສຳລັບຄລິບນີ້ ບ່າວລີກໍມາແຈ້ງຂ່າວໃຫ້ພໍ່ແມ່ພີ່ນ້ອງໄດ້ຮັບຊາບນຳກັນເນາະ ກໍຄືນ້ອງເມັກຫັ້ນເກີດອຸບັດຕິເຫດເນາະ ລົດມໍເຕີໄຊລົ້ມເນາະ ຖືກບາດເຈັບຢູ່ໃນບໍລິເວນຕີນ ພໍ່ແມ່ພີ່ນ້ອງເນາະ. ກະສ່ວນບ່ອນອື່ນກະບໍ່ມີບ່ອນໃດເປັນອີ່ຫຍັງຫັ້ນນະ. ກະລອງລໍຟັງຂ່າວມື້ອື່ນເບິ່ງວ່ານ້ອງເມັກຈະເປັນແນວໃດເນາະ ຈະເຈັບຫຼາຍບໍ່ ຫຼືວ່າຈະເປັນແນວໃດ. ຖ້າຫາກວ່າເຈັບຫຼາຍ ບ່າວລີກໍຈະໄດ້ໄປຫັ້ນແຫຼະເນາະ ໄປເອົານ້ອງໄປໂຮງໝໍເບິ່ງຕົວຈິງຫັ້ນແຫຼະ ໃຫ້ເພິ່ນກວດເພິ່ນຮັກສາໃຫ້ເນາະ. ແຕ່ວ່າມື້ນີ້ມັນກະໄປບໍ່ໄດ້ແລ້ວ ກະຈະໄດ້ຫຼັບໄດ້ນອນເນາະ ພໍ່ແມ່ພີ່ນ້ອງ. ກະໂອເຄ ສຳລັບຄລິບນີ້ ບ່າວລີກະຂໍຂອບອົກຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມ ແລ້ວກໍໃຫ້ກຳລັງໃຈທາງນ້ອງເມັກເນາະ. ຂໍໃຫ້ທຸກທ່ານເຂົ້າມາເບິ່ງມາຊົມໃນຄລິບນີ້ ຈົ່ງຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍສຸຂະພາບ ລ່ຳລວຍເງິນທອງເນາະ. ສຳລັບຄລິບນີ້ ບ່າວລີກະຂໍຕົວລາໄປກ່ອນເດີ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນເນາະ ແລ້ວພົບກັນໃໝ່. ສະບາຍດີ.